ຕໍ່ເຫດການສຳຄັນທາງປະຫວັດສາດ, ປະຊາຊົນລາວບັນດາເຜົ່າກໍຮູ້ສຶກເອກອ້າງທະນົງໃຈ ທີ່ໄດ້ປະກອບສ່ວນສ້າງເສັ້ນທາງໂຮຈິມິນໃນຜືນແຜ່ນດິນລາວ, ຊ່ວຍເພື່ອນໃນການລຳລຽງຂົນສົ່ງອາວຸດ, ຍຸດໂທປະກອນ, ສົ່ງກຳລັງພົນໄປສູ່ການປິດບັ້ນຮົບ, ປົດປ່ອຍພາກໃຕ້ຫວຽດນາມຢ່າງມີໄຊ. ເສັ້ນທາງໂຮຈິມິນເບື້ອງຕາເວັນຕົກ ຜ່ານຜືນແຜ່ນດິນລາວ ຍາວທັງໝົດປະມານ 20,000 ກິໂລແມັດ, ໃຊ້ເວລາສ້າງ 16 ປີ, ແຕ່ປີ 1959 ຫາປີ 1975. ຕະຫຼອດໄລຍະເວລາດັ່ງກ່າວ ໄດ້ຂົນສົ່ງກຳລັງກອງທັບປະຊາຊົນທາງລາບ, ຫຼາຍເຫຼົ່າຮົບ, ຫຼາຍກອງພັນ. ນອກນັ້ນຍັງມີສະບຽງອາຫານ 1,199,000 ໂຕນ, ນ້ຳມັນແອັດຊັງ 515 ລ້ານລິດ ແລະ ອື່ນໆ. ປະທານໄກສອນ ພົມວິຫານ ໄດ້ສະຫຼຸບວ່າ ເສັ້ນທາງໂຮຈິມິນໄດ້ຊ່ວຍໃຫ້ການປະຕິວັດປົດປ່ອຍພາກໃຕ້ຫວຽດນາມມີເງື່ອນໄຂສະດວກ ແລະ ຈາກເງື່ອນໄຂສະດວກໃນການປົດປ່ອຍຫວຽດນາມ, ມັນກະທົບການສ້າງເງື່ອນໄຂໃຫ້ແກ່ການປະຕິວັດລາວ. ດັ່ງນັ້ນ, ຄູ່ມື້ນີ້ພວກເຮົາແມ່ນຮັບຜິດຊອບລະເບີດ 3 ລ້ານໂຕນທີ່ຕົກໃສ່ດິນລາວ. ໃນບົດປາໄສຕໍ່ພິທີໂຮມຊຸມນຸມລະດັບຊາດ ເພື່ອສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມ, ຫວຽດນາມ-ລາວ ປີ 2012, ທ່ານ ຈຸມມະລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກ່າວບາງຕອນວ່າ, ເສັ້ນທາງໂຮຈິມິນລຽບສາຍພູຫຼວງເບື້ອງຕາເວັນຕົກ ໃນຍາມສົງຄາມໄດ້ກາຍເປັນສະໜາມຮົບອັນດຸເດືອດ ທີ່ໄດ້ສ້າງຄວາມສູນເສຍທັງຊີວິດ ແລະ ຊັບສິນຂອງປະຊາຊົນລາວເປັນຈຳນວນຫຼວງຫຼາຍ. ສະໜາມຮົບເສັ້ນທາງໂຮຈິມິນ ແມ່ນສະໜາມຮົບທີ່ທະຫານຫວຽດນາມໄດ້ສາມັກຄີກັບທະຫານ ແລະ ປະຊາຊົນລາວ ຕໍ່ສູ້ບົນຈິດໃຈສາກົນ, ຖານສະຫາຍອ້າຍນ້ອງ, ຢາດເຫື່ອ ແລະ ນ້ຳຕາ, ຢາດເລືອດ ແລະ ຊີວິດຂອງເຂົາເຈົ້າ ໄດ້ເຈືອຈານເຂົ້າກັນ ເພື່ອໄຊຊະນະຂອງການປະຕິວັດປົດປ່ອຍ ແລະ ທ້ອນໂຮມປະເທດຊາດຂອງພວກເຮົາ. ສະນັ້ນ, ຜູ້ເກີດໃໝ່ໃຫຍ່ລຸນ, ບໍ່ວ່າປະຊາຊົນຫວຽດນາມ ກໍຄືປະຊາຊົນລາວ, ຕ້ອງຈົດຈຳ ແລະ ຮູ້ບຸນຄຸນຕໍ່ການປະກອບສ່ວນອັນຍິ່ງໃຫຍ່ຂອງການປະຕິວັດສອງປະເທດ ເພື່ອສ້າງສັນຕິພາບໃນດິນແດນແຫ່ງນີ້. ການຮ່ວມສຳພັນສູ້ຮົບ ແລະ ຄວາມສາມັກຄີພິເສດລາວ-ຫວຽດນາມ, ຫວຽດນາມ-ລາວ ໝັ້ນຄົງຕະຫຼອດກາລະນານ.